ຜະລິດຕະພັນອາຫານໃໝ່ຂອງຢຸນນານ, ມັນຝຣັ່ງກາຍເປັນເຂົ້າ. ມັນຝຣັ່ງເປັນພືດທັນຍາຫານທີ່ສຳຄັນ. ຈີນເປັນປະເທດຜະລິດມັນຝຣັ່ງລາຍໃຫຍ່ທີ່ສຸດຂອງໂລກ, ໂດຍມີປະລິມານຜົນລະປູກມັນຝຣັ່ງຄອງອັນດັບໜຶ່ງໃນໂລກເປັນເວລາຫຼາຍປີ. ຢູ່ນະຄອນຈາວຖົງ, ພາກຕາເວັນອອກສຽງເໜືອຂອງແຂວງຢຸນນານ, ສະພາບອາກາດພູພຽງທີ່ເປັນເອກະລັກສະເພາະ ແລະ ດິນແດນອັນອຸດົມສົມບູນ ເຮັດໃຫ້ສະຖານທີ່ແຫ່ງນີ້ເປັນພື້ນທີ່ການຜະລິດມັນຝຣັ່ງຕົ້ນຕໍຂອງຈີນ. ມີເກືອບ 1.1 ລ້ານຫຼັງຄາເຮືອນ ແລະ 4 ລ້ານຄົນປູກມັນຝຣັ່ງຢູ່ທີ່ນີ້, ກວມເອົາ 65% ຂອງປະຊາກອນທັງໝົດ. ໃນປີ 2024 ຜົນຜະລິດມັນຝຣັ່ງຂອງນະຄອນຈາວຖົງໄດ້ທະລຸ 3.5 ລ້ານໂຕນ, ກວມເອົາປະມານໜຶ່ງສ່ວນສາມຂອງຜົນຜະລິດຂອງແຂວງຢຸນນານ. ຫວ່າງມໍ່ໆມານີ້, ສາຍການຜະລິດເຂົ້າມັນຝຣັ່ງແຫ່ງທຳອິດຂອງຈີນໄດ້ເລີ່ມດຳເນີນງານຢູ່ຕາແສງມາຊູ, ເມືອງສຽວເຈຍ, ນະຄອນຈາວຖົງ. ສາຍການຜະລິດນີ້ນຳໃຊ້ຄວາມຮູ້ທາງວິທະຍາສາດ ແລະ ເຕັກໂນໂລຊີທີ່ທັນສະໄໝ, ເຮັດໃຫ້ມັນຝຣັ່ງກາຍເປັນອາຫານຫຼັກ ແລະ ພັດທະນາເຕັກໂນໂລຊີການແປຮູບໃນລະດັບອຸດສາຫະກຳ. ສາຍການຜະລິດເຂົ້າມັນຝຣັ່ງສາມາດປຸງແຕ່ງມັນຝຣັ່ງສົດໄດ້ 20 ໂຕນຕໍ່ຊົ່ວໂມງ, ມັນຝຣັ່ງ 2.5 ໂຕນສາມາດປຸງແຕ່ງເຂົ້າມັນຝຣັ່ງໄດ້ 1 ໂຕນ. ມູນຄ່າຜົນຜະລິດໄດ້ເພີ່ມຂຶ້ນຫຼາຍກວ່າ 10 ເທົ່າ. ເຂົ້າມັນຝຣັ່ງຍັງຄົງຮັກສາຄຸນຄ່າທາງໂພຊະນາການຈາກທຳມະຊາດຂອງມັນຝຣັ່ງໄວ້ໄດ້ຫຼາຍກວ່າ 90% ແລະ ມີປະລິມານທາດໂປຣຕີນສູງກວ່າເຂົ້າ ແລະ ແປ້ງຂັດສີແບບດັ້ງເດີມເຖິງ 27%. ຕາມຂໍ້ມູນໃຫ້ຮູ້ວ່າ, ນີ້ບໍ່ພຽງແຕ່ແມ່ນສາຍການຜະລິດມັນຝຣັ່ງສົດເປັນເຂົ້າແຫ້ງສາຍທຳອິດຂອງຈີນເທົ່ານັ້ນ, ຫາກຍັງແມ່ນສາຍການຜະລິດແຫ່ງທຳອິດຂອງໂລກອີກດ້ວຍ. ພາຍຫຼັງເຂົ້າມັນຝຣັ່ງໄດ້ຜະລິດສຳເລັດແລ້ວ, ພະນັກງານໄດ້ນຳໃຊ້ເຄື່ອງບັນຈຸສຸນຍາກາດຫຸ້ມຫໍ່ມັນ ແລະ ຈຳໜ່າຍໄປຍັງສະຖານທີ່ຕ່າງໆ. ເຕັກໂນໂລຊີການປຸງແຕ່ງເຂົ້າມັນຝຣັ່ງ ປ່ຽນມັນຝຣັ່ງສົດເປັນຮູບແບບໃໝ່, ສາມາດເກັບຮັກສາຢູ່ໃນອຸນຫະພູມປົກກະຕິໄດ້ເປັນເວລາດົນນານໂດຍຕົ້ນທຶນຕ່ຳ, ໂດຍບໍ່ຈຳເປັນຕ້ອງມີສະຖານທີ່ເກັບຮັກສາທີ່ມີການລະບາຍອາກາດ, ຮັກສາອຸນຫະພູມຄົງທີ່ ແລະ ຄວາມຊຸ່ມຊື່ນຄົງທີ່. ປັດຈຸບັນເຂົ້າມັນຝຣັ່ງມີລົດຊາດແຊບ, ມີຄຸນຄ່າທາງໂພຊະນາການ ແລະ ຫຸງງ່າຍ, ໄດ້ຮັບຄວາມນິຍົມຫຼາຍໃນກຸ່ມຄົນໄວກາງຄົນ ແລະ ຜູ້ສູງອາຍຸ.